ໂຕ ຮຽບຮ້ອຍພີ່ນ້ອງເອີຍ ເຮືອນນ້ອງຫວັນໃຈ ນີ້ ຮຽບຮ້ອຍເລີຍ ປີ 2026 ໂຕ ໂອ້ ມີຫຼ່ຽມອີກ ເຂົ້າໃນອີກ. ສະບາຍດີເດີນ້ອງຫວັນໃຈ ມາແຕ່ວຽກ. ແມ່ນ ໂຕ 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 ສະບາຍດີເດີພໍ່ແມ່ ສະບາຍດີ CEO ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ມາຢ້ຽມມາຢາມນ້ອງຫວັນໃຈ ຮຽບຮ້ອຍເບິດເລີຍ. ໂອ້ໂທ້ ທຳມະດາເດີ ແປງແລ້ວບໍ່ທາງນີ້ ທາງອ້າຍບອກ? ແປງແລ້ວ. ເບິ່ງບາດນີ້ ບໍ່ແປງນີ້ຜິດກັນເດ້ພີ່ນ້ອງເອີຍ ເຕືອນຫຼາຍເທື່ອແລ້ວ. ແປງແລ້ວ ທໍ່ແຕ່ຍັງບໍ່ທັນໄດ້ຕັດຂອບໂຕນີ້ ເພາະວ່າສຳເລັດເບິດທຸກຢ່າງ ຈັ່ງຊິຕັດໂຕນີ້ມາ. ຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ ໂຕນີ້ບໍ່ຕັດບໍ່ໂຕນີ້? ຕັດແລ້ວເບິດທຸກຢ່າງ ແລ້ວຊິຕັດອອກໂຕນີ້. ອໍ ຈັກມື້ນີ້ເຮັດອັນນີ້? ນີ້ບໍ່? ຈັກມື້? ຈັກມື້? ສາມສີ່ມື້. ສາມສີ່ມື້. ແມ່ນ ສອງຄົນ. ປະໂທ້ ນີ້ບັນດອກບັນໄດ ບັນໄດແຕງ ສີທາຮຽບຮ້ອຍເລີຍ. ທາແຕ່ ໂອ້ ບັນໄດບໍ່ໄດ້ທາສີເດີພີ່ນ້ອງເດີ. ຕອນນີ້ນີ້ກະເທີນມັນເຫຼືອນີ້ ຕັດອອກຊະ ແຕ່ຖ້າມັກແບບນີ້ກະຕາມໃຈ. ແມ່ນ ມັນຫ່າງເດ້ ມັນຫ່າງໂພດ ເພາະວ່າເພິ່ນເລີຍເອົາໄມ້ໂຕນີ້ຂັ້ນ ແລ້ວມັນຫ່າງ. ບໍ່ ຈັ່ງຊີ້ນະ ມັນຫ່າງອີ່ຫຼີ ເຈົ້າເຮັດນີ້. ແຕ່ຊິໃສ່ຫາມັນກະໃສ່ບໍ່ໄດ້. ກະເທີນຄືບໍ່ເອົາໄມ້ແປ້ນຮອດນີ້ເລີຍນີ້ ນີ້ ຕອນນີ້ກະຮອດນີ້ ໃຫ້ມັນງາມ ເຮັດກະເຮັດໃຫ້ມັນງາມນະ ຈົບເຈືອ. ຕອນນີ້ກະໃຫ້ມັນເທົ່າກັນນີ້ ຕົວຢ່າງວ່ານີ້ ນີ້ຍາວເທົ່າໃດນີ້ ຕ້ອງສ່ຳກັນ ສ່ຳກັນເບິດບັນໄດນີ້ ໄປເຮັດແບບຍາວສັ້ນ ແຕ່ກະ ຫຼືວ່າແປ້ນບໍ່ພໍບໍ່? ຈັ່ງວ່າແຫຼະ ແປ້ນບໍ່ພໍ. ໃຜທາສີນີ້? ພໍ່ກັບອ້າຍຫວັງ. ອ້າຍນ້ອຍບໍ່ໄດ້ມາບໍ່? ບໍ່. ອໍ. ອ້າຍລາວໂທຖາມຢູ່ ແຕ່ວ່ານ້ອງວ່າມັນແລ້ວແລ້ວ ເພາະວ່າມັນກະແລ້ວເບິດແລ້ວ ກະເລີຍວ່າບໍ່ເປັນຫຍັງ. ພຸ້ນ ຕອນນີ້ມີຕອຍ ປົກກະຕິນີ້ ບ່າວເມກ ໜຶ່ງ ສອງ ສາມ ລະດັບສີ່ພຸ້ນໄດ໋ນີ້. ບໍ່ ແຕ່ວ່າເຮົາໃສ່ສີ່ກະບໍ່ໄດ້ອີກ ມັນໃສ່ຄູ່ບໍ່ໄດ້ ຄັນໄດເຮົາຕ້ອງໃສ່ສີ່. ໂດຍ ຄັນຊິໃສ່ຫ້າມັນກະກະເທີນອີກ. ໂອ້ ນີ້ ເຈົ້າກະຂຶ້ນອັນນີ້ມານີ້ອີກ ເຈົ້າກະໂພດອຽງອັນນີ້ ກະດັກກະດໍຊະ. ສັ້ນເປັນສັ້ນເອົາ. ໂອ້ຍ ອຽງ. ຕອນຂຶ້ນໄດ້ຢູ່ ຕອນລົງນີ້ ເບິ່ງ ຊິລອງຂຶ້ນເດີ. ຂຶ້ນ ຂຶ້ນໂອເຄຢູ່ ແຕ່ວ່າຕອນລົງກະສັ່ນໆຈັກໜ້ອຍ. ຮຽບຮ້ອຍເບິດເລີຍ. ໂດຍ. ສຳເລັດຮຽບຮ້ອຍ. ໂດຍ. ມື້ໃດແປງຮີດ? ອໍ ບໍ່ໄດ້ແປງຮີດບໍ່? ບໍ່ໄດ້ບໍ່? ບໍ່ໄດ້ແປງ. ແບບຢູ່ເລີຍ? ໂດຍ. ຄັກໆແລ້ວ. ເພາະວ່າເຮົາກະຢູ່ເລີຍແຕ່ໝາງເດ້. ຮະ? ເຮົາຢູ່ເລີຍແຕ່ເຮົາໝາງ ເຮົາເຮັດເລີຍຢູ່ເລີຍ. ໂອ້ ນ້ອງບໍ່ມີຮີດບໍ່? ໂດຍ. ແບບຮີດລາວເລີຍ? ແມ່ນ. ໂທ້ ຮຽບຮ້ອຍເບິດເລີຍ ຂໍອະນຸຍາດເດີ. ໂດຍ ໂດຍ. ໂອ້ ຮຽບຮ້ອຍແລ້ວພີ່ນ້ອງເອີຍ. ອອກທາງນີ້ກະເຫັນ ໂອ້ ເສັ້ນທາງ ໂອ້ ມີເງິນເປີດຮ້ານນີ້ໄດ້ບ່ອນເລີຍ ໄດ້ທີ່ເລີຍນະພີ່ນ້ອງ. ນ້ອງຫວັນໃຈມີເງິນນີ້ ນີ້ ເຮັດຮ້ານນີ້ ໜ້າເຮືອນນີ້ ປາດເດີ ຂາຍດີເດ້ ຮ້ານອາຫານ. ໂອ້ຍ ບັກໃຫຍ່ໆພຸ້ນ ເດີນພຸ້ນ ເຮັດຮ້ານຂາຍເຄື່ອງ ໄດ້ເປັນເຈ້ບັດນີ້. ໄປເຂົ້າທາງໃນ ອ້າຍບໍ່ກ້າເຂົ້າໃດ໋. ເຂົ້າເລີຍ ບໍ່ເປັນຫຍັງ. ຈັກໜ້ອຍເງິນເສຍ. ບໍ່ ບໍ່ມີເງິນດອກ. ນີ້ ໂອ້ ບ່ອນນອນນ້ອງຫວັນໃຈ. ບ່ອນນອນພໍ່ກັບແມ່. ເອີຍ ບໍ່ໄດ້ເດ້ ເຂົ້າບໍ່ໄດ້ເດ້. ພໍ່ກັບແມ່ ທາສີ. ໂອ້ ຕອນນີ້ນີ້ນອກຊານ. ໂດຍ. ອັນນີ້ເຮືອນຄົວ. ແມ່ນບໍ່ ເຮືອນຄົວຊິໄດ້ເຮັດຢູ່ລຸ່ມ ຊິເຮັດເປັນບ່ອນໄວ້ເຄື່ອງ. ເອົາເຮັດຢູ່ລຸ່ມ. ເອົາເງິນມາແຕ່ໃສອີກມາເຮັດ? ບໍ່ ອັນນັ້ນນະ ດັງຢູ່ລຸ່ມເອົາ. ຮະ? ດັງຢູ່ລຸ່ມເອົາຫັ້ນນະ. ດັງຢູ່ລຸ່ມເອົາ. ໂດຍ ແຖວຂີ້ດິນແບບຄືອັນນັ້ນຫັ້ນ ມີແຕ່ຫາຝາເກົ່າມາແອ້ມປົກໄວ້ໃຫ້ ບໍ່ໃຫ້ລົມເຂົ້າຊື່ໆ. ມັນກໍບໍ່ຄັກຢູ່ນະ ຢູ່ນີ້ເປັນຫຍັງຢູ່ນີ້? ຄວາມຈິງກໍຢາກເອົາຂຶ້ນເທິງ ແຕ່ວ່າຖ້າເວລາເຮົາເອົານ້ຳຂຶ້ນແລ້ວຢ້ານມັນອັນນີ້ ມັນຊິໂດກເດ້. ໄດ້ ເຮົາເຮັດເປັນອັນນັ້ນເດ້ ຊື້ອ່າງມັນ ຊື້ອ່າງຄືໃນເມືອງຫັ້ນນະ ເຂົ້າໃຈບໍ່? ແຖວໂຮງແຮມແມ່ນຫຍັງມັນໄດ້ຢູ່. ແຕ່ວ່າຢ້ານມັນບໍ່ມີທາງອອກອີກ ຄວັນມັນບໍ່ມີທາງອອກ ເປື້ອນເບິດ. ມີວິທີ ເຮັດເຕົາໂຕບັດຄວັນອອກໄດ້ຢູ່. ເຕົາ. ແມ່ນ ເຮັດໂຮງມັນຫັ້ນນະ ຄືແຖວບ້ານເຮົາເຮັດ ບໍ່ເປັນຫຍັງແລ້ວ. ຖ້າບໍ່ເຮັດປະຕູ ໂອ້ ເຮັດແຕ່ເບື້ອງດຽວນີ້ ບໍ່ໄດ້ເດ້ແບບນີ້. ແມ່ນ ນີ້ ເຮົາກະໄລ່ຜິດແຕ່ຕົ້ນ ຄັນຄວາມຈິງເຮົາໜ້າຊິເຮັດປະຕູຕື່ມອີກທາງນີ້ຈັກອັນໜຶ່ງ. ບໍ່ ປົກກະຕິນີ້ທຳອິດນີ້ກັບເບົາຕູນເດີ ກໍບອກໃຫ້ປະຕົວນີ້ກ່ອນ ປະແບບເຮັດຕີນກາຄືເຮືອນນ້ອງເດີມນະ ເຮົາກໍບອກແບບນີ້ແຕ່ກ່ອນ ບັດມາແລ້ວເຫັນເຂົາເຈົ້າເຮັດແບບນີ້ກໍໂອເຄ ຄັນມັກແບບນີ້ ຕອນຍັງບໍ່ທັນແລ້ວ ເຮົາກໍຄິດວ່າແບບບໍ່ເປັນຫຍັງ ບັດແລ້ວລະມືດບາດນີ້. ລຽບຮ້ອຍເລີຍ ຮ້ອຍເລີຍ ຮ້ອຍທຸກຢ່າງ. ພັດລົມກໍມີເດ້ ໃຜຊື້ໃຫ້? ອ້າຍເຄນນີ້ເພິ່ນໃຫ້ງົບໄປຊື້ພັດລົມ. ໂອ້ ໂຕອ້າຍມາມອບບໍ່? ແມ່ນ. ອໍ ໄດ້ໆ. ຈະເອ ຂຶ້ນມາເບິ່ງເອງຫັ້ນແຫຼະ ຂຶ້ນມາຕິໃຫ້ເດ້. ເອີ ຢູ່ນີ້ບໍ່ໄດ້ເດ້ອ້າຍ ເຮືອນຄົວແບບນີ້ບໍ່ໄດ້ເດ້. ຊິບໍ່ນັ້ນບໍ່ ຄວັນ ຄວັນບໍ່ກຸ້ມໝົດບໍ່? ແມ່ນ ບໍ່ໄດ້. ເຮັດໃໝ່ເອງເຮືອນຄົວ ເນາະ ເຮັດໃໝ່. ນີ້ມັນເປັນເຮືອນໃຫຍ່ເລີຍ. ນີ້ໆໆ ແບບນີ້ນະອ້າຍ ຖ້າດຸນີ້ເຈາະອັນນີ້ ນີ້ປ່ອງອຽບ ບໍ່ໄດ້ເດ້ແບບນີ້ ມັນກໍ ບໍ່ ແນວມຸງໃສ່ຫຼັງຄາດຽວເລີຍບໍ່ໄດ້ ມັນມຸງຊ້ອນນັ້ນໄດ້. ແມ່ນ ມັນຊິອອກນະ. ແມ່ນ ເພາະເຮົາມຸງນີ້ປຶບ ຈະບໍ່ ເຮົາຊິເຮັດນອກຊານໜ້ອຍໜຶ່ງ ຈະບໍ່ນີ້ ໄດ້ ແລ້ວມຸງຊ້ອນອີກອັນນີ້ ໄດ້ ອັນນີ້ບໍ່ໄດ້ ເຫັນບໍ່ ເຮືອນນ້ອງສາລີນີ້ ເຮັດແບບນັ້ນ. ມາ ອັນທີ່ໂຕນີ້ເອົາລົງໜ້ອຍໜຶ່ງ ຈະບໍ່ ເອົາລົງຈາກເຮືອນໃຫຍ່ ລົງພັກໜຶ່ງ ຈະບໍ່ ແລ້ວໂຕນີ້ກໍລົງພັກໜຶ່ງ. ໄດ້ ແອ້ມ ຊິບໍ່ມຸງແນວນີ້ ຈະບໍ່ ຖ້າມຸງແນວນີ້ ຄວັນໄຟເຂົ້າໝົດ ມານັ່ງນີ້ເຮັດກິນເຮັດຢາ ຄວັນກຸ້ມນີ້ ໂອ້ຍ ເຮັດງານມີງານແມ່ນບໍ່? ແມ່ນແລ້ວ ວ່າເລີຍວ່າຊິດັງໄຟຢູ່ກະດ້າງ ຕອນແລກນັ້ນກະວ່າຊິເຮັດຄືແຕ່ກ່ອນ ແຕ່ມັນຄາໄມ້ໂຕນັ້ນນະ ມັນເຮັດບໍ່ໄດ້ເດ້. ໂຕໃດ? ເດ້ ໄມ້ໂຕອັນອອກມານີ້ ເຮົາຊິຂັນລົງ ແບບວ່າເຮົາກະຕອກໄມ້ເຂົ້າບໍ່ໄດ້ນະ ແຕ່ຕຳອິດຕຳອອກກໍເລີຍວ່າ ຈຶ່ງໄດ້ໃສ່ພຽງກັນເລີຍກັບໂຕນີ້. ກໍໄດ້ດອກ ມັນບໍ່ໄດ້ມ້າງສັງກະສີໄປພຸ້ນເລີຍ. ຖ້າໄດ້ມ້າງມັນຈັ່ງຊິສອດໂຕພຸ້ນ ເພາະມັນອັນນີ້ໃໝ່. ເຮົາກໍຕ້ອງໄດ້ມ້າງສັງກະສີ. ແມ່ນ ແມ່ນ ກັນແບບວ່າ ມ້າງສັງກະສີ ແລ້ວນີ້ກໍເຮົາຍັງໄດ້ມ້າງຄືເກົ່າ. ແຕ່ວ່າເຮົາກໍເລີຍບໍ່ຢາກມ້າງຫຼາຍນະ ຖ້າມ້າງຫຼາຍມັນຊິມ້າງອອກນຳແຜ່ນບໍ່ເປັນ ຄັນໄດ້ມ້າງຫັ້ນ. ເອີ ມ້າງຫຼາຍກໍໃສ່ໃໝ່ເລີຍ ກໍໄດ້ມ້າງອອກໝົດເລີຍນະ ຄັນໄດ້ມ້າງແຜ່ນໜຶ່ງມັນບໍ່ເປັນຫັ້ນນະ. ເບິ່ງນີ້ບໍ່ໄດ້ບໍ່? ແມ່ນ ມ້າງອອກຫັ້ນໄດ້ ມ້າງອອກແຕ່ແຜ່ນໜຶ່ງ ບໍ່ແມ່ນ ຂຶ້ນມາເລີຍນະ ແຜ່ນໜຶ່ງລາມໄປຮອດພຸ້ນເລີຍ ບໍ່ລະແຜ່ນ. ຄັນວ່າມ້າງອອກອີກນີ້ມັນຊິບໍ່ເປັນເດ້ ເພາະວ່າມັນຕໍ່ກັນຫັ້ນນະ ພໍເພິ່ນວ່າ ຢ້ານຊິໄດ້ ແມ່ນ ບໍ່ໄດ້ມ້າງດອກ ຢ້ານຊິໄດ້ມ້າງອອກ. ບໍ່ໄດ້ມ້າງນະ ນີ້ຄັນເຮັດຢູ່ນີ້ບໍ່ໄດ້ມ້າງ. ເຮັດກໍບໍ່ໄດ້ມ້າງ ເພາະວ່າໂຕນີ້ມັນລົງເດ້. ໂຕນັ້ນກໍເອົາລົງອີກ ໂຕນີ້ ເອົາລົງໜ້ອຍໜຶ່ງ. ເອີ ໂຕນີ້ ບໍ່ລົງກໍໄດ້ ໂຕນີ້ຈະບໍ່ ບໍ່ເຈັບ. ແມ່ນ ເຮົາເອົາລົງຕີນພຸ້ນເດ້ ຕີນມັນລົງ. ໂດຍ ໂຕນີ້ກໍມາຕອກຢູ່ນີ້ນີ້. ເອີ ຕອກນີ້ ຕອກນີ້ໄດ້ຄືກັນ. ພັກແລ້ວເຈົ້າ ແລ້ວບັດນີ້ເຈົ້າແອ້ມກ່ອນ ແອ້ມແລ້ວກໍບັດນີ້ແອ້ມໝົດເລີຍ ແລ້ວກໍແອ້ມທາງລົງ ເຮັດຄືນ້ອງສາລີຫັ້ນ. ໂດຍ ມັນກໍມັນບໍ່ເຂົ້າແລ້ວ ໄຟມັນກໍໃຫຍ່ເກີນເດ້ ມັນກວ້າງສ່ຳນີ້ນະ. ແມ່ນ ໄດ້ຢູ່ເດ້ ຄັນຢາກເຮັດ ນີ້ກໍເຮັດເປັນເຮືອນໃຫຍ່ເລີຍ ແຕ່ວ່າ ເອົາອອກ ກະເທີນນະເດ້. ນອນເລີຍ ເຮັດໃໝ່ ມີເງິນເຮັດໃໝ່ຢູ່ນີ້ ເຈາະໄປ ໜ້ອຍໜຶ່ງ. ເອີ ເຮັດນ້ອຍໆ ເຮັດເຮືອນຄົວນ້ອຍໆ ເອົາເນາະ. ຫຼືວ່າຢາກເຮັດຢູ່ລຸ່ມກໍໄດ້ ກໍເອົາ ພຸ້ນ ເຮັດເທົ່າໃດລົງ ຢາກກໍ່ກໍໄດ້ ພຸ້ນ ທາງລຸ່ມ. ເອີ ລົງໄປພຸ້ນບໍ່? ແມ່ນ. ໂອ້ ຍາກອ່ະ ກາງຄືນຄ່ຳຍາກ. ບໍ່ກໍ່ເດ້ ລົງທາງນີ້ ລົງທາງນີ້ເລີຍ. ໂດຍ. ຢາກນອນເດ້ຢູ່ນີ້ເນາະ. ໂອ້ ຄົນມັນບໍ່ຫຼາຍ. ບໍ່ຫຼາຍບໍ່? ໂດຍ ນ້ອງຫວານໃຈກັບພໍ່ແມ່. ເອີ ມັນກໍຍາກ. ຈະໄດ້ນ້ອງເພິ່ນເຮັດ. ແມ່ນ ແຕ່ວ່າເຮົາກະເທີນໄດ້ເຮັດ ຊິມ້າງກໍບໍ່ໄດ້. ໃຜນອນຢູ່ນີ້? ພໍ່ແມ່ ພໍ່ແມ່. ໂອ້ ກຳລັງທາບໍ່ນີ້? ແມ່ນ ກຳລັງທາມື້ນີ້ ທາຕອນແລງ. ທາສີ ຮຽບຮ້ອຍ. ຍັງບໍ່ທັນແຫ້ງ ເພາະເພິ່ນທາຕອນແລງ. ໂອ້ຍ ເໝັນ ນອນບໍ່ຫຼັບເດ້ນີ້ ເໝັນ ທາຫຼາຍໂພດ. ຮຽບຮ້ອຍ. ອັນນີ້ເດ້ ຄືບໍ່ຕັດ? ຍັງບໍ່ທັນໄດ້ຕັດ. ບໍ່ ປັ່ນຕອຍນີ້ພໍດີເດ້. ແມ່ນ ເລີຍ. ຍັງບໍ່ທັນໄດ້ຕັດ. ຕອນພໍ່ອາລົມເສຍ ພໍ່ຖີບເລີຍ. ຖືກນະ ຖືກຢູ່ ເດັກນ້ອຍຖືກຢູ່. ເພິ່ນຊິຕັດອອກນຳຫຼັງພ້ອມກັບໂຕນີ້ເລີຍ ຈຽດອອກ. ແຕ່ມື້ອື່ນຫັ້ນແຫຼະ ຕອກເລີຍ. ຕອກຫຍັງ? ບໍ່ແມ່ນຕອກ ຕັດເລີຍ. ໂດຍ. ຕັດກ່ອນຈຶ່ງຕອກ ມັນງ່າຍ. ແມ່ນ. ຕອກກ່ອນຕັດນຳຫຼັງມັນຍາກ ຍັງແຕ່ຊ່າງເພິ່ນເນາະ. ແມ່ນ. ເອົາບໍ່ໄດ້ເດ້ ຊ່າງເພິ່ນ. ເຫຼືອບໍ່ແມ່ອັດ? ບໍ່. ບໍ່ມີເຫຼືອ. ໄປເລີຍ. ພໍດີເລີຍ ເພາະວ່າມ້າງອອກບ່ອນນັ້ນມັນແຕກ ແຕກສອງແຜ່ນ. ແຕກສອງແຜ່ນ ແລ້ວກໍເລີຍມາໃສ່ອີກ. ໂດຍ. ເງິນຍັງເຫຼືອຢູ່ບໍ່ນຳນ້ອງ? ບໍ່. ເບິດເລີຍ. ເບິດເລີຍ ເອົາປູນຕື່ມອີກ ຊາຍອີກ ປັ່ນເອົາບໍ່ພໍນີ້. ບໍ່ເຫຼືອພໍກີບເລີຍ. ເຫຼືອກໍເຫຼືອບໍ່ຫຼາຍ 2-3 ແສນນີ້ແຫຼະ. ສ່ຳນັ້ນແຫຼະ. ໂອ້ຍ ເຈັບຄໍເດີ. ເພາະວ່າມື້ນັ້ນນ້ອງກໍໄປເອົາລູກຕິ່ງ ມັນບໍ່ພໍເດ້. ເທົ່າໃດລູກຕິ່ງ? ນ້ອງເອົາ 180,000 ເອົາຢູ່ທ່າແຕງ. ຊື້ໃໝ່ອີກ ເທົ່າໃດ? 180,000. ເບິດນີ້ບໍ່? ບໍ່ 10 ອັນ. ອໍ 10 ອັນກໍ 180,000. ແລ້ວກໍໄປຊື້ໃໝ່ ກໍໄປເອົາຕື່ມອີກສອງອັນ ໂຕເຮັດຄັນໄດບໍ່ພໍ. ໂອເຄບໍ່ເຮືອນສ່ຳນີ້? ໂອເຄເລີຍ. ໂອເຄ. ພູມໃຈ. ໂດຍ. ພູມໃຈເທົ່າທີ່ຊ່າງເຮັດໃຫ້ ຊ່າງສະໝັກ ພີ່ນ້ອງເອີຍ. ສ່ຳນີ້ກໍດີໃຈແລ້ວ. ໂດຍ. ໂອເຄແລ້ວສ່ຳນີ້. ໄປພີ່ນ້ອງເອີຍ ຢູ່ໃສເຮືອນຄົວເຈົ້າ? ນັ່ງຢູ່ກະລາງກ່ອນແຫຼະ ກະລາງວ່າຊິເຮັດໃໝ່ເພີ່ມເຕີມ. ແບບນີ້ບໍ່? ໂດຍ. ສະບາຍດີເດີ. ສະບາຍດີ. ໄດ້ເຮືອນແຕ່ວ່າລຳບາກຄືເກົ່າ ຍັງງຶດຄືກັນເດ້ນຳຄອບຄົວເຈົ້ານີ້. ເຮົາກໍລຳບາກໃຈແດ່ແຫຼະ ໄດ້ເຮືອນກໍຍັງລຳບາກອີກ. ເບິ່ງທາງນີ້ ຄັນຊິເຮັດເຮືອນຄົວນີ້. ໂອ້ ພວກເຈົ້າຂຸດເລີຍ. ແລ້ວວ່າໃສ່ເສົາໂຕນີ້ແຫຼະ. ຊິເຮັດເສົາອັນນີ້? ແມ່ນ. ເຮືອນຄົວ? ໂດຍ. ຢູ່ຊະບໍ່? ອ້າຍດົງເອີຍ. ບໍ່ ບໍ່ແມ່ນ ເຮົາເຮັດຕ່ຳໆເດ້ ເຮົາບໍ່ໄດ້ອັນນັ້ນວ່າ ບໍ່ໄດ້ ອ້າຍດົງ ກາດອີ່ຫຍັງ. ມາເບິ່ງນີ້ນະ ເຂົາເຈົ້າຊິເຮັດເຮືອນຄົວນີ້. ນີ້ເອົາເສົາອັນນີ້ເຮັດ. ແຫຼະ. ເທົ່ານີ້. ໂອ້ ສັງກະສີຍັງຢູ່ ນີ້ ນີ້ ສັງກະສີຕ້ອງເຮົາເວົ້ານີ້ ນີ້ ຕ້ອງເວົ້າ ຍັງສອງແຜ່ນ. ໂອ້ ນີ້ ຍາວເນາະ ຄັກຢູ່ເດ້. ແມ່ນ ເທົ່າໃດ 90 ບໍ່ ເທົ່າໃດ ເຈົ້າຈື່ບໍ່? 70 ບໍ່? 70 ນີ້ເດ້ 75. 75. ພໍເອົາເດ້. ພໍເອົາຢູ່ ແຕ່ວ່າຢາກໄດ້ຊື້ນັ້ນເດ້. ນ້ອງເມກເພິ່ນວ່າຊື້ໂລຊິງເບິ່ງ ເບິ່ງກ່ອນ ນະ. ແລ້ວກໍໂຕໃດມັນເງິນພໍຈັ່ງວ່າກັນ ເຮືອນນ້ອງນ້ຳຝົນ. ແຕ່ວ່າຕອນນີ້ກ່ອນ ເວົ້າຕອນນີ້ກ່ອນ. ເວົ້າ ນີ້ໆໆ ຂຸດແລ້ວ ຂຸດແລ້ວ ຂຸດແລ້ວພີ່ນ້ອງເອີຍ ນີ້. ເຮັດໄດ້ ຍ່າງທາງນີ້ມາບໍ່? ແມ່ນ. ຍ່າງກຳລັງມາອີກ. ໂດຍ. ມາດັງໄຟຢູ່ນີ້ ເຮັດເຮືອນຄົວຢູ່ລຸ່ມ. ມັນກໍຍາກເລີຍເນາະ ບັດຊິເຈົ້າຊິເຮັດທາງນີ້ບໍ່ໄດ້ບໍ່ ເຈາະມາທາງນີ້. ເຈົ້າຊິເຮັດຕ່ຳໆບໍ່? ແມ່ນ. ອໍ ຄືບໍ່ເຮັດເສົາເລີຍ ເຈາະທາງນີ້ເອົາ ພໍດູ. ໂອ້ ບໍ່ທັນມີເສົາເດ້. ເອີ ເຈາະທາງນີ້ເອົາ ເຮັດ ບໍ່ບອກແຕ່ທຳອິດ ເຮັດອັນນີ້ກໍໄດ້. ເຈາະທາງນີ້ປັບ ນີ້ເຮັດເປັນຜັກເຈົ້າບໍ່ ເອົາລົງສ່ຳນີ້ເດີ. ນີ້ຕອກສ່ຳນີ້ ຕອກ ມັນເປັນຜັກນີ້ ແລ້ວຄວັນຊິບໍ່ເຂົ້າໄປປານໃດ. ເຮົາກໍເຮັດແບບໃສ່ຕາໜ່າງເອົາ ແຕ່ວ່າຕີດີວເອົາ ນີ້ຍັງເປັນແປ້ນເກົ່າແລ້ວ ດີວເອົາ ນີ້ເອົາ ຕີແບບເຮືອນນ້ອງສາລີ ນີ້ດີວ ເປັນດີວ ມັນຊິອອກໄປທາງພຸ້ນ ຄວັນນີ້. ແຕ່ວ່າເອົາເຫຼື່ອມມຸງທາງນີ້ເດ້ ນີ້ມຸງທາງພຸ້ນ ຢ້ານຖືກຕີນເຂົາ. ເອີ ມຸງມາທາງນີ້ ເຈົ້າບໍ່ ມຸງແນວນັ້ນເດີ. ໂດຍ. ບັດໂຕນີ້ຈຸນ້ອງຊິເຮັດນີ້ ເຮັດພໍແກ້ໄຂບໍ່ ໜ້ອຍໜຶ່ງບໍ່? ແມ່ນ. ເຮັດຊ່ຳອັນນີ້ກ່ອນ ແກ້ໄຂເຮັດນັ້ນກ່ອນ. ແມ່ນ. ເອີ ແກ້ໄຂ ວ່າເຈັບມີງົບມາເຮັດໃຫ້ ຊ່ຳນີ້ແດ່ຫັ້ນນະ ກະເລີຍວ່າໄດ້ຊ່ຳໃດກະເອົາຊ່ຳນັ້ນໄປກ່ອນ. ເອີ ເຈາະນີ້ກໍໄດ້ເດີ. ເພາະແຕ່ຕົ້ນກະບໍ່ຄິດວ່າຊິໄດ້ຊ່ຳນີ້ຄືກັນ ເພາະວ່າຄິດວ່າຊິໄດ້ແຕ່ຊ່ຳສັງກະສີ ຫຼືວ່າແຜ່ນແອ້ມກະໂອເຄແຫຼະຫັ້ນນະ ບໍ່ຄິດວ່າຊິໄດ້ຊ່ຳນີ້ ນ້ອງກະເລີຍວ່າ ໃຫຍ່ເດ້ ໃຫຍ່ ຊ່ຳຊິນອນ ແຕ່ວ່າແລ້ວ ແລ້ວຮູ້ສຶກວ່າມັນບໍ່ແລ້ວຫັ້ນນະ. ບໍ່ແລ້ວໃສ? ນີ້ແຫຼະ ອັນນີ້ເຮືອນຄົວກໍນີ້ ໜຶ້ງເຂົ້າຢູ່ລຸ່ມອີກ. ເອີ ເພິ່ນຍັງດັງໄຟຢູ່ເທິງບໍ່ໄດ້ ມັນຄວັນເດ້ ມັນ ແມ່ນ ມັນຢູ່ໃກ້ກັນເລີຍ. ແຕ່ວ່າໃສ່ເຕົາໄດ້ຢູ່ ເຕົາເນາະ ບໍ່ມີຖ່ານອີກ ເຕົາໄດ້ ໃຊ່ບໍ່? ໃສ່ເຕົາ ແຕ່ໃສ່ໄປກ່ອນ ມີເງິນຄ່ອຍວ່າກັນ. ເຮັດແນວໃດກໍໄດ້ ເອົ້າ. ບໍ່ຍາກດອກນີ້ ນ້ອງເພິ່ນເຮັດເອງເນາະ ມີເງິນກໍຄ່ອຍເຮັດ ແມ່ນບໍ່? ໂດຍ. ແມ່ນ. ມີເງິນກໍຕໍ່ເຕີມລົງມາເອງ ເຮັດເອງກໍໄດ້. ໂດຍ. ເອີ ໄດ້ຊ່ຳນີ້ກໍດີແລ້ວ. ແມ່ນ. ຜູ້ໃຫຍ່ເພິ່ນ ທາງອ້າຍເຄນນີບໍ່? ແມ່ນ ອ້າຍເຄນນີເພິ່ນ ເນາະ ມານຸ່ງນັບຖືເພິ່ນ ອາເຄນ ອາເຄນນີນະ ເພາະວ່າຊ່ຳນ້ອງພໍ່ ເພິ່ນນັບຖືເພິ່ນ. ຈັກໂອເຄແລ້ວ ສຳເລັດເນາະ ໝັ້ນໃຈເນາະ ສຳເລັດເສັດສິ້ນແລ້ວ. ໂດຍ. ໄດ້ແລ້ວນີ້ ໄດ້ເບິດແລ້ວຕິເນາະ. ໂດຍ. ຮຽບຮ້ອຍ ແຕ່ເຮັດເຮືອນຄົວນິດໜ້ອຍກໍ ໂດຍ ດັງໄຟກໍໄດ້. ແມ່ນ. ໂອເຄ ເຮັດ ດີໃຈນຳ. ໂດຍ. ໂອ້ ຮູ້ແລ້ວ ຫຍັງ? ຮູ້ແລ້ວ ຮູ້ແລ້ວ ນີ້ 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 ນີ້ເຮັດແລ້ວນີ້ ນີ້ ນີ້ບໍ່ ແມ່ນບໍ່? ແມ່ນບໍ່? ແມ່ນ. ນີ້ ໂອ້ ຊິເຮັດເຮືອນຄົວນີ້ ແລ້ວອອກນອກໜ້ອຍໜຶ່ງ. ບໍ່ ດັງບ່ອນນີ້ເດ້ ດັງ ເຂົາດັງບ່ອນນີ້ ແຕ່ວ່າລົງປະເຄື່ອງໃນແຖວນີ້. ເອີ. ແມ່ນ. ອໍ ແລ້ວກໍຊິເທພື້ນເອົາ. ໂອເຄ ໂອເຄ. ຖ້າເຮົາມີງົບອີຫຍັງ ເຮົາກໍຈັ່ງວ່າຄ່ອຍເທພື້ນເອົາ. ໄດ້ ໄດ້. ດັງບ່ອນນີ້ມັນຈະບໍ່ເຂົ້າໄປພຸ້ນ. ໄດ້ຢູ່. ຕອນໜ້າໄປຖ້າມີແລ້ວ ເຮົາກໍຍັງອອກມາທາງນີ້ ເຈົ້າບໍ່? ໂດຍ. ເຮັດປະຕູແລ້ວກໍອອກມາ ແລ້ວກໍເຮັດ ໂດຍ ແລ້ວກໍມຸງແບບນີ້ເອົາ. ຕອນໜ້າຖ້າເຮົາມີງົບມີຫຍັງ ເຮົາຄ່ອຍເຈາະລົງມາ. ຫຼັງຊ້ອນ. ເຮົາມີເງິນກໍເຮືອນປູນຫັ້ນແຫຼະ ວ້າວ. ບໍ່ແລ້ວ ມີເງິນ ມັນບໍ່ມີ ມັນກໍບໍ່ມີຊ່ຳນັ້ນ ມີຊ່ຳເຮົາຈະຕໍ່ເຕີມຫັ້ນແຫຼະ ຕອນນັ້ນມັນສະດວກສະບາຍຊື່. ອັນຊິເຮືອນປູນ ນ້ອງເພິ່ນກໍມີແຕ່ນ້ອງຫາເງິນກັນບໍ່ໄດ້ດອກ ພີ່ນ້ອງເອີຍເນາະ. ໂດຍ. ເພິ່ນບໍ່ປະໝາດເພິ່ນດອກ. ໂດຍ. ຜູ້ຍິງເດ້ ຫາເງິນ ບໍ່ຄືຜູ້ຊາຍເດ້ເນາະ. ໂດຍ. ຜູ້ຊາຍກໍຍາກຄືກັນເດ້. ຄົນຂີ້ຄ້ານນີ້ກໍບໍ່ໄດ້ເດ້. ຄັນຫາຄົນດຽວກິນ 10 ຄົນກໍຍາກເດ້. ເອີ ຍາກ. ຖ້ານັກທຸລະກິດນີ້ບໍ່ຍາກ ຫາຄົນດຽວກໍໄດ້. ເດ້ ໄມ້ອັນນີ້ກໍໃຊ້ໄດ້ ນ້ອງຫວານໃຈນີ້. ໂດຍ. ເຮັດໂລດນີ້. ແມ່ນ ຊິເອົາໄມ້ເກົ່າຫັ້ນແຫຼະ ສ້ອມແຊມໃສ່ ເຮັດເຮືອນຄົວຢູ່ໄປກ່ອນ. ມີເສົານີ້ ສອງເສົາກໍໄດ້ແລ້ວ. ເສົາກໍເສົາບໍ່ໃຫຍ່ດອກ ນ້ອງວ່າຢາກໄດ້ເສົານະ ແບບເສົາໄປຫາເສົາ ຄັນມີເສົາສ່ຳໃດສ່ຳໜຶ່ງ ກໍບອກເອົາໄມ້ຕົວນີ້ເຮັດເສົາກໍໄດ້ ນີ້ຕອກສອງອັນກໍໄດ້ ແຕ່ເສົາເຈົ້າ. ພໍ່ຂອງນ້ອງຊິເຮັດເອງບໍ່ນີ້? ກໍປະມານນັ້ນແຫຼະ ຊິໃຫ້ພໍ່ເຮັດກັບອ້າຍຫວັງ. ກັບນ້ອງ ກັບຊ່າງນັ້ນບໍ່? ຊ່າງຫວັງເພິ່ນບໍ່? ໂດຍ. ເອີ ຂໍໃຫ້ເພິ່ນເຮັດ ວ່າເຮັດເຮືອນຄົວຊ່ອຍອີກຈັກໜ້ອຍວ່າ ບໍ່ຫຼາຍດອກ ກໍພໍໄດ້ດັງໄຟຫັ້ນນະ ເພາະວ່າດັງຢູ່ຫັ້ນກໍໄດ້ຢູ່ ແຕ່ວ່າຄວັນໄຟມັນຂຶ້ນໃສ່ເທິງເຮືອນ. ແມ່ນໆ ນອນບໍ່ໄດ້. ແມ່ນ ເຮັດອັນ ນີ້ ກໍເລີຍວ່າຍ້າຍມາຢູ່ພາກ ມື້ນີ້ໄວ້ນັ້ນ ໄວ້ໂຕະ ໄວ້ຖ້ວຍບ່ວງຈອງຊາມ. ເອີ ມື້ນີ້ດັງໄຟຮອດນີ້ກໍໄດ້. ໂດຍ. ຄັນມີແປ້ນກໍນີ້ ເຮັດອີກຊັ້ນໜຶ່ງ ຄືເຮືອນນ້ອງສາລີແຕ່ກ່ອນກໍປູ. ໂດຍ. ໄດ້ຄືກັນ ປູເຮັດມັນແໜ້ນນີ້ແຫຼະ. ນ້ອງເລີ່ມກໍເຮັດຢູ່ນອກຄືກັນ ໄດ້ບໍ່? ເຫັນບໍ່? ເບິ່ງຢູ່ ເອີ ແຕ່ວ່າດິນນ້ອງນີ້ມັນໄປບໍ່ໄດ້ເດ້ເບິ່ງນັ້ນ. ໂດຍ. ດິນນ້ອງມັນໄດ້ແຕ່ເບື້ອງນີ້ ແມ່ນ ທາງຂ້າງກັບທາງໜ້າ ທາງໜ້າກໍກາງບ້ານບໍ່ໄດ້ ເພາະນັ້ນເປັນຫ້ອງນ້ຳເດ້. ຮຽບຮ້ອຍ ປິດຈັອບ 100% ແລ້ວບັດນີ້ພີ່ນ້ອງເອີຍ ປະມານນີ້ແຫຼະພີ່ນ້ອງ. ອ້າຍເຄນນີ້ເພິ່ນຊ່ອຍຄົນດຽວ. ນີ້ບໍ່? ແມ່ນ. ເບິດເທົ່າໃດ? ເບິດເທົ່າໃດ? ບໍ່ທັນສະຫຼຸບບໍ່? ບໍ່ ຍັງບໍ່ທັນໄດ້ສະຫຼຸບ ກະເບິດຫຼາຍເຕີບ. ເບິດຫຼາຍເຕີບເລີຍ. ໂດຍ. ເກັບແລ້ວສະຫຼຸບ ບັດແລ້ວແລ້ວກໍສະຫຼຸບ. ມັນແຕ່ຍ້ອນເບິ່ງໃນຄລິບຫັ້ນແຫຼະ ເຮົາຊື້ຫຍັງ ຊື້ຫຍັງ ຊື້ຫຍັງ. ນັ້ນແຫຼະ ເຈົ້າກໍສະຫຼຸບ. ປະມານນີ້ ເພາະວ່າອ້າຍເພິ່ນກໍຮູ້ນະ ເຮົາກໍຕິດຕໍ່ອ້າຍເພິ່ນຢູ່. ສະຫຼຸບເບິດເທົ່າໃດ? FC ເພິ່ນວ່າ ໂອ້ ສ່ຳນີ້ວ່າສ່ຳນີ້. ປະມານນີ້ ສຳເລັດໄປ ບາດນີ້ເຮົາເດີນທາງໄປກ່ອນນະ. ສຸດທ້າຍທ້າຍສຸດ ຂອບອົກຂອບໃຈອ້າຍເພິ່ນເດີນະ. ຂອບໃຈທາງ ອ້າຍເຄນນີເພິ່ນນະ. ກາບຂອບໃຈອ້າຍເຄນນີອີກຄັ້ງເດີ ຄືແບບວ່າ ເບິ່ງກ້ອງ ໂດຍ ເບິ່ງກ້ອງ ເບິ່ງກ້ອງ ເວລາເວົ້າ. ກາບຂອບອົກຂອບໃຈທາງອ້າຍເຄນນີອີກຄັ້ງໜຶ່ງທີ່ເຮັດໃຫ້ເຮືອນນ້ອງແລ້ວນະ. ມາມື້ນີ້ສຳລັບນ້ອງ ນ້ອງກະວ່າມັນເສັດສຳເລັດແລ້ວນະ ເສັດສົມບູນແລ້ວ. ສ່ຳນີ້ນ້ອງກະໂອເຄແຮງນະ ຖືວ່າສົມບູນແບບແລ້ວນະ. ກະຂອບອົກຂອບໃຈຫຼາຍໆທີ່ເຮັດໃຫ້ນ້ອງໄດ້ມີມື້ນີ້ ຂອບໃຈເດີ. ໂດຍ ອວຍພອນໃຫ້ອ້າຍເພິ່ນ. ໂດຍ ຂໍໃຫ້ອ້າຍເພິ່ນສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບຕ່າງໆ ໃຫ້ມີແຕ່ສິ່ງດີໆເຂົ້າມາ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ຮ່າງກາຍແຂງແຮງຕະຫຼອດໄປ ສາທຸ. ໂດຍ ສາທຸ. ໄປ ມີແຕ່ວ່າອ້າຍຊິກັບກ່ອນໄດ໋ບັດນີ້. ໂດຍ ລຽບຮ້ອຍພີ່ນ້ອງເອີຍ ທາງນີ້ເຮືອນຄົວ ທາງນີ້ກຳລັງຊິເຮັດພີ່ນ້ອງ ນີ້ ທາງນີ້ກຳລັງຊິເຮັດ ເຮັດຕໍ່ມັນບໍ່ຈົບບໍ່ສິ້ນນະພີ່ນ້ອງ. ໄດ້ອັນນີ້ແລ້ວກໍເຮັດຕໍ່ ວ່າບໍ່ໄດ້ເທື່ອໜ້າເຮັດເຮືອນກໍ່ອີກນະ. ໄປ ຮຽບຮ້ອຍ ມາ ເອົາຫວານໃຈ ກັບກ່ອນເດີບັດນີ້ເດີ. ໂດຍ ດີໃຈນຳ ໂດຍ ເຮືອນຊານສຳເລັດຮຽບຮ້ອຍ. ຂອບໃຈອ້າຍເຈັບນຳ. ໄດ້ ໄດ້ ຖ້າບໍ່ມີອ້າຍ ໄປ ພໍ່ພີ່ນ້ອງເອີຍ ເດີນທາງກັບກ່ອນເນາະ ເຮົາຊິໄປພຸ້ນແຫຼະ ບ້ານກັນດອນ ພີ່ນ້ອງເອີຍ ໄປຫານ້ອງພິນ. ທາງທີມງານເຮົາກໍຊິໄປອັບເດດນ້ອງເພິ່ນ ພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ ສະບາຍດີເດີ ພໍ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ໄປ ບາຍບາຍ ພີ່ນ້ອງ.